ນຂະນະນີ້ກໍຖືວ່າໄດ້ມາສຳພາດທ່ານຍິງທ່ານໜຶ່ງທີ່ວ່າໂຊກດີມາໃນງານສຳລັບວັນນີ້ ກໍຖືວ່າເປັນຜູ້ໂຊກດີມາໃນງານສະມາຄົມສະຕີລາວໃນຄ່ຳຄືນນີ້ ປະຈຳປີ 2009. ຄຳນີ້ຢາກຂໍສຳພາດຜູ້ທີ່ໂຊກດີ ເພາະວ່າມາໄດ້ລາງວັນນີ້ກໍຄື ເປັນຈັ່ງໃດ ສະບາຍດີ? ຊື່ໃດບອກທາງຄົນທາງບ້ານແດ່. ຖາມຊື່. ອໍ ຂ້ານ້ອຍຊື່ແສງສິລິພອນ ຢູ່ລະປາກຕີນີ. ມີຄວາມຮູ້ສຶກຈັ່ງໃດ ໄດ້ລາງວັນສຳລັບວັນນີ້ ມີຄວາມຮູ້ສຶກຈັ່ງໃດ? ຮູ້ສຶກດີໃຈ ເພາະວ່າບໍ່ຄິດບໍ່ຝັນວ່າຊິໄດ້ ເພາະວ່າຄືນນີ້ກໍແມ່ນມື້ເທື່ອທຳອິດທີ່ຂ້ານ້ອຍມາງານ ມາຮ່ວມງານຂອງໃນສະມາຄົມຜູ້ຍິງລາວ ກໍເລີຍຕື່ນເຕັ້ນ ບໍ່ນຶກບໍ່ຝັນວ່າຊິໄດ້ລາງວັນ ສະແຕັກມາມັງ. ເພາະວ່າມາຮ່ວມຊື່ໆເນາະ ກໍໄດ້ ມາຮ່ວມຊື່ໆ ເຈົ້າ. ທີ່ໂຊກດີ. ເຈົ້າ. ການໃຊ້ຊີວິດໃນຄອບຄົວສຳລັບລູກເຕົ້າແລ້ວເປັນຈັ່ງໃດ? ກະ ທາງບ້ານແລ້ວ ຂ້ານ້ອຍກໍຍັງມີລູກຍັງນ້ອຍຢູ່ 7 ປີ 10 ປີ ກະຄິດວ່າໃຫ້ຄວາມຮັກຫຼາຍທີ່ສຸດແຫຼະ ພວກເຮົາເປັນແມ່ ກະໃນມື້ວັນແມ່ກະຂໍໃຫ້ແມ່ທຸກຄົນມີຄວາມສຸກຫຼາຍໆ ແລ້ວກະໃຫ້ຄວາມຮັກຫຼາຍໆຕໍ່ລູກ ຄິດວ່າແມ່ນສິ່ງທີ່ທຸກແມ່ປາດຖະໜາ ແມ່ນຄວາມສຸກຂອງລູກ. ກໍຖືວ່າຜູ້ໂຊກດີເປັນໄດ້ຮັບໄປແລ້ວ ເປັນການສຳພາດທີ່ຜູ້ໂຊກດີສຳລັບຄ່ຳຄືນນີ້ ຫຼືວ່າປີນີ້ເປັນປີທຳອິດທີ່ວ່າສະມາຄົມສະຕີລາວທີ່ໄດ້ຈັດລາຍການ ແລ້ວກະຜູ້ທີ່ໂຊກດີທີ່ມາຢືນຢູ່ຂ້າງຂ້າພະເຈົ້ານີ້ກໍມີເປັນແມ່ທີ່ດີສຳລັບລູກເຕົ້າວ່າຊັ້ນ. ພ້ອມນັ້ນກໍຢາກໃຫ້ທ່ານຜູ້ຊົມທາງບ້ານໄດ້ຮັບຮູ້ທີ່ວ່າອັນນີ້ເປັນແມ່ຕົວຢ່າງສຳລັບຄ່ຳຄືນນີ້. ຂໍຂອບໃຈ. ຄ່ຳຄືນນີ້ກໍມີອີກທ່ານໜຶ່ງທີ່ເປັນຄົນສຳຄັນສຳລັບງານສະມາຄົມສະຕີລາວ. ພ້ອມນີ້ກໍຢືນຢູ່ຂ້າງຂ້າພະເຈົ້າແລ້ວ. ພ້ອມນີ້ກໍຂໍສະບາຍດີເລີຍ. ສະບາຍດີ. ບອກຊື່ທັງໃຫ້ພີ່ນ້ອງເຮົາທາງບ້ານໄດ້ຮັບຊົມຮັບ ຂ້າພະເຈົ້າ ມະນີຈັນ ວົງຈັນ ເປັນເລຂາຂອງສະມາຄົມສະຕີລາວແຂວງເກເບັກ. ລະເປັນຜູ້ໜຶ່ງທີ່ຄົນສຳຄັນສຳລັບຄ່ຳຄືນນີ້. ພ້ອມນັ້ນກໍຢາກໃຫ້ເອື້ອຍອະທິບາຍໃຫ້ທ່ານຜູ້ຊົມທີ່ຊົມລາຍການຢູ່ໃນຂະນະນີ້ໄດ້ຮັບຊາບວ່າເປັນທີ່ມາທີ່ໄປຈັ່ງໃດວ່າຊັ້ນ, ເຫດຜົນຈັ່ງໃດ, ທີ່ໄປທີ່ມາຈັ່ງໃດ, ເຫດຜົນຈັ່ງໃດຈຶ່ງໄດ້ມາເຮັດວຽກຢູ່ນຳສະມາຄົມນີ້? ອັນນີ້ກະເຮັດມາຫຼາຍສະໄໝ ຕັ້ງແຕ່ເປັນຄົນທີ່ວ່າມັກປະກອບສ່ວນຊ່ອຍສັງຄົມ, ບໍ່ວ່າທຸກໆສະມາຄົມ, ສະມາຄົມຍິງ, ສະມາຄົມແພດ ກະຊ່ອຍມາທຸກສະມາຄົມຫັ້ນແຫຼະ. ເປັນຄົນທີ່ວ່າມັກສັງຄົມ, ມັກ ບໍ່ໄດ້ຢູ່ລ້າ ເພາະວ່າປະກອບສ່ວນໃນສັງຄົມລາວເຮົາທຸກໆສ່ວນ. ແລະພ້ອມດຽວກັນນີ້ກໍຖືວ່າເປັນຄົນສຳຄັນສຳລັບຄ່ຳຄືນນີ້ແລ້ວ ແລະພ້ອມນັ້ນ ເອື້ອຍເອງຈະມີການສືບຕໍ່ວຽກງານນີ້ຕໍ່ໄປອີກບໍ່ ຫຼືວ່າຈັ່ງໃດ ແລະມີການເຜີຍແຜ່ຈັ່ງໃດ ແລ້ວກໍຄອບຄົວເດ ມີການຊຸກຍູ້ແນວໃດແດ່? ກະຕໍ່ໄປກະຊິປະກອບສ່ວນ ຖ້າວ່າມີໂອກາດ ແລະ ເວລາທີ່ວ່າ ເທົ່າທີ່ເວລາຊິອຳນວຍໃຫ້. ສຳລັບຄອບຄົວກະ ເພິ່ນກະບໍ່ມີບັນຫາຫຍັງ ເພາະວ່າລູກກະໃຫຍ່ ແລ້ວກະພາລະກະນ້ອຍລົງແດ່ ແລ້ວກະເວລາວ່າງກໍຄ່ອຍມີຫຼາຍຂຶ້ນອີກ. ແລ້ວກໍມັກທາງດ້ານນີ້ແດ່ ແລ້ວກໍມັກແດ່ ດ້ວຍໃຈມັກ. ອັນນີ້ກໍຖືວ່າເປັນສຳຄັນອັນໜຶ່ງທີ່ວ່າທາງຄອບທາງຄົວມີການຊຸກຍູ້. ຊິເປັນຜູ້ດຽວກໍບໍ່ໄດ້ ໄປແຕ່ເມຍກໍບໍ່ໄດ້ ໄປແຕ່ຜົວກໍບໍ່ໄດ້ ມັນຕ້ອງພ້ອມກັນສາມັກຄີ. ແມ່ນລະ ເພາະວ່າທຳມະດາເຮົາກໍຍ່າງຂາດຽວບໍ່ໄດ້ເນາະ ໄປທາງໃດກໍຕ້ອງຍ່າງສອງຂາ. ຄັນຄອບຄົວບໍ່ສະໜັບສະໜູນ ບໍ່ຊຸກຍູ້ ເຮົາກໍໄປບໍ່ລອດຄືກັນ. ໃນຄຳຂວັນທີ່ວ່າໄປໃຫ້ມີຢູ່ ຢູ່ໃຫ້ມີຄຣີມເນາະ. ແມ່ນລະ ແມ່ນລະ. ອັນນີ້ກໍຖືວ່າເປັນຜູ້ໜຶ່ງທີ່ສຳຄັນທີ່ວ່າຂ້າພະເຈົ້າໄດ້ສຳພາດໄປແລ້ວ. ພ້ອມນີ້ກໍຂໍຂອບໃຈທີ່ໄດ້ມາເສຍສະຫຼະເວລາ ເສຍໂອກາດທີ່ມາຮ່ວມ ຫຼືວ່າໃຫ້ຄຳສຳພາດ. ຂໍຂອບໃຈ. ລາຍການສັງຄົມລາວໃນຕ່າງແດນດຳເນີນມາເຖິງນີ້ກໍໝົດເວລາລົງອີກແລ້ວເນາະ. ຂ້າພະເຈົ້າຫວັງວ່າທ່ານຜູ້ຊົມທີ່ເຄົາລົບຢູ່ທາງບ້ານ ຄົງຈະໄດ້ຮັບຄວາມສະໜຸກສະໜານມ່ວນຊື່ນ ກ່ຽວກັບງານສະເຫຼີມສະຫຼອງວັນແມ່ສາກົນຂອງສະມາຄົມສະຕີລາວແຂວງເກເບັກໄປແລ້ວບໍ່ຫຼາຍກໍໜ້ອຍ. ແລະ ຂ້າພະເຈົ້າຂໍຕາງໜ້າໃຫ້ທີມງານລາວທີວີການາດາ ຂໍອວຍໄຊໃຫ້ພອນແກ່ສະມາຄົມສະຕີລາວແຂວງເກເບັກ ຈົ່ງມີຄວາມແຂງແກ່ນ, ໜັກແໜ້ນ, ສາມັກຄີ ແລະ ກໍຊ່ວຍສ້າງສັນສັງຄົມລາວເຮົາທີ່ນະຄອນມອງຣຽນນີ້ ໃຫ້ມີຄວາມຈະເລີນກ້າວໜ້າຕະຫຼອດໄປ. ສຳລັບວັນນີ້ ຂ້າພະເຈົ້າ ໄຊສະຫວັດ ສິນທະລາພອນ ພ້ອມດ້ວຍທີມງານລາວທີວີການາດາ ຂໍກ່າວຄຳວ່າ ສະບາຍດີ.